ສະບາຍດີເນາະ ສະບາຍດີພີ່ນ້ອງຊາວ PCP ທຸກຄົນເນາະ. ມື້ນີ້ເຮົາຈະມີເປັນໄຟສາຍມາແນະນຳເນາະ, ໄຟສາຍເຂົ້າມາໃໝ່ເນາະ ໂຕນີ້ເນາະ, ໃສ່ກັບສາຍເດີນປ່າເນາະ ສາຍມື້ຄືນເນາະ ເດີນປ່າມື້ຄືນເນາະ. ລະບົບໂຕນີ້ຈະມີໄຟສອງສີເນາະ, ສາມາດປ່ຽນເປັນສີຂາວໄດ້ ຫຼືວ່າສີເຫຼືອງກໍໄດ້ເນາະ. ມື້ນີ້ເຮົາຊິມາຣີວິວໃຫ້ເບິ່ງເນາະ ວ່າເປັນແນວໃດເນາະ, ວິທີສົມມຸດຕິດໃສ່ໂຕປືນເນາະ. ໂຕນີ້ເຮົາຈະຕິດເປັນທັອບ A ເນາະ ທັອບ A ແລ້ວໂຕນີ້ເຮົາຈະເສີມຂາກ້ອງຂຶ້ນມາເນາະ, ເສີມຂາກ້ອງຂຶ້ນມາ ແລ້ວເຮົາຈະເອົາໄຟສາຍຢອງເທິງເລີຍເນາະ. ມັນຈະເປັນປະມານນີ້ເນາະ. ເປັນປະມານນີ້. ໂຕນີ້ເຮົາໃສ່ສະໂຄບແຄມເນາະ ສະໂຄບແຄມ. ບາດໜຶ່ງເຮົາຊິໄປຣີວິວໃຫ້ເບິ່ງເນາະ ວ່າເຮົາໃສ່ໄຟສາຍ ເຮົາຍິງຕອນກາງຄືນນີ້ ມັນຊິເປັນແບບໃດເນາະ. ໂຕນີ້ແມ່ນຂ້າພະເຈົ້າເສີມໃສ່ແລັກ 24 ແຫວນເນາະ ແລັກ 24 ແຫວນ. ໄຟສາຍໂຕນີ້ສາມາດສາກໄຟໄດ້ເນາະ, ສາມາດສາກໄຟໄດ້. ໜຶ່ງຊຸດຈະມີໂຕໄຟສາຍນີ້ເນາະ ໂຕໄຟສາຍ. ມີສາຍສາກແຖມໄປອັນໜຶ່ງເນາະ ສາຍສາກ ແລ້ວກະເປັນໄຟສາຍແບບນີ້ເນາະ ໄຟສາຍແບບນີ້. ຫົວສາກຈະເປັນຫົວສາກຂອງ IC ເນາະ, ຫົວສາກ IC ແບບນີ້ເລີຍ. ເວລາເປີດ ໂຕນີ້ເປັນສີຂາວເນາະ. ເຮົາຈະລອງປິດໄຟເບິ່ງ ຈະລອງປິດໄຟເບິ່ງຄວາມແຈ້ງເນາະ ແຈ້ງປະມານໃດ. ໂຕນີ້ເປັນສີຂາວເນາະ, ສາມາດຫົດຮູບແບບນີ້ໄດ້ເນາະ, ສາມາດຫົດແບບນີ້ໄດ້ເນາະ. ນີ້ ເພາະວ່າເຮົາສາມາດແບບຮຸບ ຫຼືວ່າຂະຫຍາຍ ຫຼືວ່າຊູມອອກໄດ້ເນາະ, ຂະຫຍາຍແບບນີ້ ຂະຫຍາຍ ຫົວມັນຈະສາມາດປັບເຂົ້າປັບອອກໄດ້ເນາະ, ປັບເຂົ້າປັບອອກໄດ້. ໂຕນີ້ຈະເປັນສີຂາວເນາະ ສີຂາວ. ລອງມາປ່ຽນສີໃສ່ສີມ່ວງເບິ່ງເນາະ, ບໍ່ແມ່ນ ໂຕນີ້ເປັນສີເຫຼືອງເນາະ ສີເຫຼືອງ. ມັນຈະມີໄຟກະພິບພ້ອມເນາະ, ໂຕນີ້ເປັນສີເຫຼືອງເນາະ. ເຮົາຊິໄປຣີວິວຢູ່ກາງແຈ້ງເບິ່ງ ລອງເບິ່ງເນາະ, ກາງແຈ້ງບ່ອນມືດເນາະ. ດຽວເຮົາຊິພາໄປຣີວິວເນາະ. ເຮົາກໍຊິມາຣີວິວໄຟສາຍຢູ່ກາງມືດລອງເບິ່ງເນາະ. ນີ້ເນາະ ກາງມືດ ມັນຈະມີສອງສີເນາະ. ລອງເບິ່ງ ໂຕນີ້ຈະເປັນສີຂາວເນາະ ສີຂາວ. ນີ້ ມັນຈະສາມາດປັບອອກປັບເຂົ້າໄດ້ເນາະ. ນີ້ ເວລາປັບໃຫ້ມັນກວ້າງ ເຮົາກະຖອຍກັບມາເນາະ, ເວລາຢາກໃຫ້ມັນຊູມເຂົ້າ ເຮົາກະມີແຕ່ຍູ້ເຂົ້າຊື່ໆເນາະ, ຍູ້ເຂົ້າແບບນີ້ເນາະ. ຍູ້ເຂົ້າແບບນີ້. ເຮົາຈະມີກະພິບຂັ້ນກາງເນາະ, ກະພິບຂັ້ນກາງແບບນີ້ ແລ້ວກະຄ່ອຍເປັນສີເຫຼືອງເນາະ. ນີ້ ສີເຫຼືອງ ເວລາໄຕ່ກົບໄຕ່ຂຽດເນາະ, ໄຕ່ກົບໄຕ່ຂຽດ. ໄຕ່ໜູແມ່ນສີຂາວເນາະ, ມີສອງສີ. ໂຕນີ້ຈະມີແບັດໂຊໃຫ້ພ້ອມເນາະ, ມັນຈະມີແບັດໂຊໃຫ້ພ້ອມ. ສາກເຕັມແມ່ນ 100% ເນາະ, ສາກເຕັມແມ່ນ 100%. ຣີວິວຈາກສິນຄ້າຈິງເນາະ ໂຕນີ້ເນາະ. ສຳລັບສາຍເດີນປ່າເຮົາເນາະ. ສີເຫຼືອງນີ້ຈະແຈ້ງກວ່າເນາະ ສີເຫຼືອງນີ້ເນາະ. ຕອນນີ້ຟ້າຍັງບໍ່ມືດຫຼາຍເນາະ ປະມານຫົວແລງ. ອັນຕອນເດິກນີ້ໜ້າຈະແຈ້ງຫຼາຍກວ່ານີ້ເນາະ. ເຮົາຈະກັບມາແນະນຳຄືເກົ່າເນາະ ໂຕນີ້ເນາະ. ລູກຄ້າຜູ້ໃດສົນໃຈແມ່ນທັກຫາເຮົາທາງວັອດແອັບເນາະ ເບີແມ່ນຢູ່ໜ້າຊ່ອງເນາະ 98464155 ເບີຕິດຕໍ່ທາງຮ້ານເຮົາຈະມີເບີດຽວເນາະ. ຈະໂຊແບບນີ້ເນາະ. ຕົວນີ້ແມ່ນໄຟສາຍເນາະ. ສຳລັບຜູ້ໃດຊື້ໄປແລ້ວກັງວົນວ່າບໍ່ມີລາງຕິດເນາະ ຄືຂ້າພະເຈົ້ານີ້ຈະແນະນຳແບບນີ້ເນາະ. ຄືຂ້າພະເຈົ້າ ລາງຕົວນີ້ເຮົາກໍມີຂາຍຄືກັນເນາະ ລາງກ້ອງແບບນີ້ເນາະ ງາມໆເລີຍເນາະ. ຕົວນີ້ຈະຈັບລາງ 21 ມິນເນາະ 20 ມິນເນາະ ຈັບລາງ 20 ມິນ. ທໍ່ຈະເປັນທໍ່ 25 ກັບ 30 ເນາະ. ຄັນແມ່ນທໍ່ 30 ຈະບໍ່ໄດ້ເສີມເນາະ. ຖ້າສົມມຸດທໍ່ 25 ຈະມີຕົວຢາງເສີມນີ້ໃຫ້ເນາະ ຕົວຢາງເສີມນີ້ໃຫ້ ສາມາດໃສ່ກັບກ້ອງທໍ່ 25 ມິນໄດ້ເນາະ. ຖ້າສົມມຸດ 30 ມິນແລ້ວ ບໍ່ຈຳເປັນຕ້ອງໃສ່ທໍ່ເສີມເນາະ ມັນຈະມີທໍ່ເສີມບູດຮອງ ບູດຢາງຮອງແບບນີ້ເລີຍເນາະ. ຂາກ້ອງນີ້ເຮົາກໍມີຂາຍຄືກັນເນາະ ສົນໃຈທັກຖາມລາຄາເຮົາຈະມີແອດມິນຕອບເນາະ. ຂາກ້ອງງາມໆ ແລ້ວຫົວກ້ອງຕົວນີ້ມັນຈະເປັນ 20 ມິນຄືກັນເນາະ 20 ມິນ. ຖ້າສົມມຸດໃຜຊື້ໄປຕົວນີ້ ມັນມີກ້ອງເກົ່າເນາະ ເຮົາຈະເອົາໄຟສາຍນີ້ມາໃສ່ໂຕຂາກ້ອງ ແລ້ວມາຢອງເທິງນີ້ເລີຍກໍໄດ້ເນາະ. ສຳລັບທໍ່ຕົວນີ້ຈະເປັນທໍ່ 25 ມິນຄືກັນເນາະ ຕົວນີ້ເນາະ. ມາເບິ່ງໂຕຂາກ້ອງຂອງເຮົາເນາະ. ສຳລັບເຮົາຈະມີໂຕຂາເສີມແບບນີ້ອອກມາເນາະ ຂາເສີມນີ້ ມັນຈະມີຫົວແບບນີ້ເນາະ ມີຫົວແບບນີ້ເລີຍ. ແລ້ວເຮົາຈະເສີມອອກມາແບບນີ້ ມັນຈະຢູ່ຂ້າງໆເນາະ ຫຼືວ່າຢອງໄວ້ເທິງນີ້ກໍໄດ້ເນາະ. ຕົວນີ້ແມ່ນຂອງຂ້າພະເຈົ້າໃສ່ເອງເນາະ ຕົວນີ້ເນາະ. ຜູ້ໃດສົນໃຈທັອບເອ ຫຼືວ່າແຟັກຕໍເຮົາກໍມີຄືກັນເນາະ. ດຽວເຮົາຊິຕິດສະໂຄບແຄມຕົວນີ້ເນາະ ຕິດສະໂຄບແຄມຕົວນີ້ ແລ້ວເຮົາຈະຖ່າຍວິດີໂອຕອນເຮົາຍິງຕອນກາງຄືນໃຫ້ເບິ່ງເນາະ ວ່າມັນຊິແຈ້ງສ່ຳໃດເນາະ. ສຳລັບລູກຄ້າຜູ້ໃດສົນໃຈສະໂຄບແຄມກໍມີຄືກັນເນາະ. ເວລາລູກຄ້າຫຼາຍຄົນຊື້ໄປ ວ່າຈະເຮັດແນວໃດເນາະ ບໍ່ຍາກເນາະ ມີແຕ່ຊື້ໂຕສະໂຄບແຄມໄປ ແລ້ວກໍໄປຕໍ່ໃສ່ທ້າຍເນາະ. ເສັ້ນເລັງອີ່ຫຍັງຈະຄືເກົ່າເນາະ ເຮົາເບິ່ງເສັ້ນເລັງອີ່ຫຍັງຍິງກໍຄືເກົ່າເນາະ ບໍ່ມີຜົນກະທົບຫຍັງເນາະ. ຕິດຈະເປັນຄູ່ແບບນີ້ເນາະ ແບບນີ້ເລີຍ. ທັອບເອ ເສີມໃສ່ 24 ແຫວນເນາະ. ຕົວນີ້ຖືວ່າສຸດງາມໆເລີຍເນາະ. ດຽວເຮົາຊິໄປຣີວິວໂຕຕິດສະໂຄບແຄມໃຫ້ເບິ່ງເນາະ ຕິດສະໂຄບແຄມໃຫ້ເບິ່ງ. ຕັດພາບເລີຍ. ເຮົາຊິມາເບິ່ງນຳກັນເນາະ ເຮົາຊິມາເບິ່ງນຳກັນວ່າເຮົາໄຕ່ໄຟຊິເປັນແບບໃດເນາະ. ປະມານນີ້ເນາະ. ພໍດີຝົນຕົກເດ້ເນາະ ບໍ່ໄດ້ຕິດສະໂຄບແຄມໃຫ້ເບິ່ງ. ເຮົາຊິເບິ່ງ ໃຫ້ເບິ່ງກ້ອງເລີຍເນາະ. ຕອນນີ້ບໍ່ມືດແທ້ເນາະ. ຕົວນີ້ແມ່ນເຮົາເບິ່ງໃນເລນເນາະ ເບິ່ງໃນກ້ອງເນາະ ຈະແຈ້ງແບບນີ້ເລີຍເນາະ ແຈ້ງແບບນີ້ເລີຍ ສະບາຍເນາະ ສຳລັບສາຍລ່າຕອນກາງຄືນເນາະ. ນີ້ ຕິດຢູ່ເທິງຫົວແບບນີ້ເລີຍເນາະ. ມີແຕ່ຄລິບນີ້ ມີແຕ່ເທົ່ານີ້ເນາະ ເພາະວ່າເຮົາຊິຕິດສະໂຄບແຄມ ແຕ່ພໍດີຝົນຕົກເນາະ. ດຽວເປັນໂອກາດໜ້າເຮົາຊິມາຣີວິວໃຫ້ເບິ່ງເນາະ. ສຳລັບຜູ້ໃດສົນໃຈອຸປະກອນເສີມທາງນີ້ແມ່ນສາມາດຕິດຕໍ່ໄດ້ເນາະ. ເບີໂທແມ່ນຢູ່ໜ້າຊ່ອງເນາະ 98464155 ເນາະ. ຈະເສີມເປັນແບບນີ້ເນາະ. ໂອເຄ ຂອບໃຈສຳລັບສາຍເດີນປ່າທຸກຄົນເນາະ. ມື້ນີ້ເຮົາກໍຊິມາຈົບຄລິບເທົ່ານີ້ເນາະ.